ວິດບຸນຍັງ ຊີວິດບຸນຍັງ. ເອົາ ບຸນຍັງເປັນຄົນຮ້ອງ. ໄມບໍ່ມີເວີຍ. ບໍ່ຖ້າໃສ່. ໄປເລີຍ. ເອີ ຍັງບໍ່ຍັງ. ຮະ? ພາສາໄທເຈົ້າບໍ່ຖ້າໃສ່ ເຈົ້າບໍ່ຖ້າ. ເອົາ ພີ່ນ້ອງ ຝາກກົດໄລກົດແຊວິດີໂອນີ້ແດ່ເດີ. ອາເລັກພິການສາຍຕາ ບຸນຍັງພິການສາຍຕາ ທຸກຄົນພິການສາຍຕາ ຢູ່ນີ້ນັກຮຽນ. ເຮືອນຄົນດິນ ຊີວິດຂອງຄົນ ເກີດມາໃນໂລກເມືອງຄົນ ເປັນຄົນພິການສາຍຕາ ເບິ່ງຟ້າບໍ່ເຫັນ ຈຳເປັນຕ້ອງອະນາຖາ ຊີວິດຂາດແສງສາຍຕາ ຊອກຫາທາງອອກບໍ່ມີ. ເກີດມາເປັນຄົນ ຕ້ອງສູ້ທົນກັບຄວາມລຳບາກ ຢູ່ກິນແສນທຸກແສນຍາກ ລຳບາກສາຍຕາບໍ່ມີ ຢາກຮຽນໜັງສື ດວງຕາຂອງເຮົາບໍ່ດີ ໄຫວ້ວອນເຖິງຄົນໃຈດີ ຂໍລະນີຊ່ວຍລູກແດ່ນາ. ຊີວິດເກີດມາ ລູກນີ້ນາ ຢາກມີຄວາມຫວັງ ຊີວິດຄົນຊື່ບຸນຍັງ ຂໍຝາກຝັງພໍ່ແມ່ປະຊາ. ເອົາສຽງອອກມາແຈ້ງກວ່ານີ້ຕື່ມ. ໄດ້ຮຽນໜັງສື ໄດ້ມີຄວາມຮູ້ວິຊາ ຊ່ວຍເຖີດຊ່ວຍລູກແດ່ນາ ຊ່ວຍດວງຕາໃຫ້ລູກໄດ້ເຫັນ. ເວນກຳນຳຈອ ສະໜອງໃຫ້ເຮົາພິການ ຫວັງວ່າຈົ່ງຊ່ວຍບັນດານ ປະທານໃຫ້ລາໄດ້ເຫັນ. ບຸນຄຸນພໍ່ແມ່ ຊ່ວຍລູກແດ່ໃຫ້ຫາຍກຳເວນ ຊີວິດສຸດແສນລຳເຂັນ ລູກຢາກເຫັນໂລກໃໝ່ສີງາມ. ຊີວິດເກີດມາ ລູກນີ້ນາ ຢາກມີຄວາມຫວັງ ຊີວິດຄົນຊື່ບຸນຍັງ ຂໍຝາກຝັງພໍ່ແມ່ປະຊາ ໄດ້ຮຽນໜັງສື ໄດ້ມີຄວາມຮູ້ວິຊາ ຊ່ວຍເຖີດຊ່ວຍລູກແດ່ນາ ຊ່ວຍດວງຕາໃຫ້ລູກໄດ້ເຫັນ. ກຳນຳຈອ ສະໜອງໃຫ້ເຮົາພິການ ວອນຟ້າຈົ່ງຊ່ວຍບັນດານ ປະທານໃຫ້ຫຼານໄດ້ເຫັນ. ບຸນຄຸນພໍ່ແມ່ ຊ່ວຍລູກແດ່ໃຫ້ຫາຍກຳເວນ ຊີວິດສຸດແສນລຳເຂັນ ລູກຢາກເຫັນໂລກໃໝ່ສີງາມ. ເອີ ຊົມເຊີຍ ຊົມເຊີຍ ເກັ່ງຫຼາຍ. ໂອ້ ບຸນຍັງບໍ່ເຫັນຄອມເມັນພີ່ນ້ອງເດີ. ເກັ່ງຫຼາຍ. ເອີ ເກັ່ງຫຼາຍ ເກັ່ງຫຼາຍ. ບຸນຍັງນີ້ເວົ້າພາສາອັນນັ້ນບໍ່ໄດ້ແລ້ວພີ່ນ້ອງ. ໂອ້ ອັນນີ້ ສຳນຽງໄຊຍະບໍ່ໄດ້ແລ້ວ. ອອກແຕ່ສຳນຽງວຽງຈັນ. ເດ້ ຂໍເທື່ອຢຸດກ່ອນ ດຽວພະຍຸເວົ້າໜ້ອຍໜຶ່ງ. ພີ່ນ້ອງ ອັນນີ້ເປັນວິດີໂອພິເສດເນາະ ທີ່ບຸນຍຸ ແລ້ວກໍພໍ່ທອງຕັນ ແລ້ວພໍ່ພຽງມາຢາມນ້ອງບຸນຍັງ ເຊິ່ງວ່າມາຢາມໃນທີ່ນີ້ກໍເອົາຂອງຂວັນມາໃຫ້ເນາະ ເປັນໂທລະສັບ ເອົາມາໃຫ້ນ້ອງບຸນຍັງໄດ້ຮຽນຫຼິ້ນຫັ້ນນະ ແຕ່ວ່າໂທລະສັບຢູ່ພຸ້ນ ກຳລັງອັນນ່າ ຊາກແບັດເຕີຣີຢູ່ ກໍບໍ່ເປັນຫຍັງ ດຽວຄູຈອນນີມາ ດຽວຄູຈອນນີຈັດການໃຫ້ ເປັນຫຍັງ ເອົາມາເບິ່ງດູ ຖອດມາເລີຍກໍໄດ້ ໄປຊາກໄດ້ຫຼາຍແລ້ວແຫຼະ ມາເບິ່ງໄປ ນີ້ ສຳລັບຜູ້ທີ່ເຂົ້າມາເບິ່ງໄລຟ໌ສົດເນາະ ບຸນຍູຈະໄລຟ໌ສົດແດ່ ນີ້ມີແມ່ຕູ້ສົມຫວັງ ອາເລັກ ສົມຫວັງ ສົມຫວັງນີ້ແມ່ຕູ້ເຈົ້າບໍ? ແມ່ຕູ້ລາວແຫຼະ. ເພິ່ນວ່າຈັ່ງຊີ້ນີ້ ອາເລັກ ຫຼານຊາຍແມ່ຕູ້ສົມຫວັງໄດ້ເຫັນເຈົ້າແລ້ວເດີ ວ່າຊັ້ນເດ. ແມ່ຕູ້ລາວ ພີ່ນ້ອງຄຣິສຕຽນນຳກັນຕິ? ແມ່ນບໍ່? ອໍ ແລ້ວກໍປານີ ສູ້ໆລູກ. ບຸນຍູຂອບໃຈທຸກຄົນທີ່ເຂົ້າມາແລ້ວຄອມເມັນເນາະ ບຸນຍູບໍ່ເຫັນຄອມເມັນເລີຍ. ນີ້ເວລາເຂົ້າແລ້ວ ເຂົ້າແລ້ວ ວ້າ ມາແຕ່ວຽງຈັນພຸ້ນເດີ. ອ້າຍພັນ ສະບາຍດີທຸກຄົນເນາະ ບຸນຍູບໍ່ເຫັນຄອມເມັນເລີຍ. ຮະ? ມັນມີໂຕອີ່ຫຍັງຢູ່ນີ້ເນຍ? ຍັງຕ້ອງໄດ້ເຊັດອັບສາກ່ອນ. ໃສ່ຊິມ ໃສ່ຖົກເບັກ ເນຍ ຢູ່ນີ້ຕ້ອງໄດ້ຕັ້ງອັນນັ້ນກ່ອນ ໃຫ້ຄູຈອນນີເປັນຄົນເຮັດໃຫ້ກໍໄດ້ ບໍ່ເປັນຫຍັງເດີ. ໂດຍ. ນີ້ ເຫັນບໍ່? ນີ້ ມັນມີໂຕອີ່ຫຍັງອອກຢູ່ນີ້ນະ. ຮະ? ບໍ່ໄດ້. ນີ້ ຮະ? ນີ້ ມັນນີ້ ດຳໆບໍ? ແມ່ນ. ຢູ່ສີຫຍັງ? ດຳໆຫັ້ນແຫຼະ. ເຫັນບໍ່ ສີແດງຢູ່ໃສເດ? ມີສີແດງຢູ່ໃສເດ? ດຽວເບິ່ງກ່ອນ. ເຫັນບໍ່? ເດ້ໆໆ ສີແດງ ເຫັນແລ້ວ. ນີ້ບໍ່ເຫັນລະ. ໂອ້ ເຂົ້າກ້ອງຖ່າຍຮູບ. ຮະ? ບໍ່ແມ່ນເນາະ. ຍັງບໍ່ໄດ້. ເອົາ ໂອ້ ຄັກໆ ບໍ່ເປັນຫຍັງ ບໍ່ເປັນຫຍັງ. ມີແຕ່ວ່າຈັ່ງຊີ້ ບຸນຍູສົ່ງພໍ່ທອງຕັນຂຶ້ນຍົນແລ້ວ ພໍ່ຍູຊິກັບມາຫາໃໝ່ເນາະ. ບໍ່ແນ່ໃຈ ມື້ອື່ນວັນອັງຄານເນາະ ວັນພຸດ ເບິ່ງວັນພຸດພໍ່ຍູກັບມາແລ້ວວັນພະຫັດ ຫຼືບໍ່ນັ້ນລະຈຶ່ງອັນນັ້ນ ຫຼືບໍ່ ບາງທີກໍເປັນຕອນແລງຂອງວັນທີ 29 ກໍໄດ້ ກັບມາຫາໃໝ່. ດຽວຊິຊອກອັນລົດຈັກມາກໍໄດ້. ຮະ? ດຽວພໍ່ຍູ ວັນທີເທົ່າໃດ? ພໍ່ຍູມີເພງໃໝ່ຊິໃຫ້ຮ້ອງເດ້. ໃສເອົາມາຟັງ. ຮະ? ເອົາມາຟັງ. ດຽວໃຫ້ຄູຈອນນີໃສ່ຄອດໃສ່ຫຍັງໃຫ້ເນາະ ແລ້ວບັນທຶກສຽງ ເອົາລົງຢູທູບ. ວ່າຢາກໄປອັດເພງຊີວິດບຸນຍັງ ວ່າຄູຈອນນີບອກໄປອັດໃໝ່. ອັດໃໝ່ ເຮັດດົນຕີໃໝ່ບໍ? ບໍ່ ເອົາດົນຕີເກົ່າໄດ້ ແລ້ວອັດສຽງໃໝ່. ແມ່ນ. ເພາະວ່າສຽງໃໝ່ນີ້ມ່ວນກວ່າສຽງເກົ່າຊີ້ບໍ? ອັດນຳລູກສິດລາວ. ບໍ່ ໝັ້ນໃຈບໍ່ວ່າສຽງໃໝ່ມ່ວນກວ່າສຽງເກົ່າ? ບໍ່ຮູ້. ແນ່ ແຕ່ເຈົ້າຂອງຍັງບໍ່ຮູ້. ຄັນວ່າ ອອກສຽງວຽງຈັນເດ້ ມື້ນີ້ຮ້ອງມາເດ້. ບໍ່ໄດ້ລູກເມືອງພຸ້ນຕົວະ. ຂອບໃຈທຸກຄົນເດີພີ່ນ້ອງເດີ. ເອົາ ນີ້ແຫຼະ ມາຮອດມາເຖິງແລ້ວ. ເອົາ ມີອັນໄວ້ ດຽວມີຫຍັງກໍຄ່ອຍວ່າກັນຕື່ມ. ເອົາ ຂອບໃຈທຸກຄົນເດີທີ່ເຂົ້າມາ. ຮັກສາດີໆໄດ໋ ໂທລະສັບນະ ໄດ້ແລ້ວນະ. ລົມຫຼາຍແທ້ ຈົນແຂຫັກທັງສອງເບື້ອງ. ລົມ ລົມ.